ໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຈາະຈິ້ມຈານເດັດ. ມື້ນີ້ແພນທິນຈະມາເຈາະຈິ້ມຈານເດັດຢູ່ໝ່ອງໃດເນາະ? ບອກໄວ້ກ່ອນເລີຍວ່າສະຖານທີ່ແຫ່ງນີ້ ພາບບັນຍາກາດທາງດ້ານຫຼັງຂອງແພນທິນນີ້ເປັນອີ່ຫຍັງທີ່ອອກແນວສະໄຕທີ່ອີ່ຫຍັງກໍບໍ່ຮູ້ເນາະ. ແພນທິນກໍບໍ່ຮູ້ຄືກັນວ່າແມ່ນສະໄຕແບບໃດ. ຮູ້ແຕ່ວ່າຫຼາຍໆຄົນເຂົ້າໄດ້ມາເຂົ້າຢູ່ທາງຮ້ານນີ້ ແນ່ນອນວ່າຄົງຈະຖືກອົກຖືກໃຈ ແລ້ວກະຊິວໄປກັບບັນຍາກາດຢູ່ທີ່ຮ້ານຂອງເພິ່ນ ຢູ່ທີ່ຮ້ານນີ້ເລີຍ Under the Tree ວຽງຈັນນັ້ນເອງເນາະ ຫຼືວ່າ Under the Tree ວຽງຈັນເນາະ. ຊຶ່ງສະຖານທີ່ແຫ່ງນີ້ບໍ່ໃກ້ບໍ່ໄກ ຢູ່ໃນຕົວເມືອງນີ້ແຫຼະ. ຊຶ່ງຈະມາແບບໃດ ໄປຈັ່ງໃດ ດຽວແພນທິນພາໄປເບິ່ງເລີຍ. ສຳລັບຮ້ານ Under the Tree ສາມາດມາໄດ້ເລີຍ, ຊຶ່ງເລີ່ມຈາກໄຟແດງໂພນໄຊ, ທ່ານມຸ່ງໜ້າມາທາງສູນດາຕ້າຄອມ, ຊຶ່ງເວລາທ່ານຂີ່ມາ ທ່ານຈະສາມາດສັງເກດເຫັນຮ່ອມທີ່ຕິດກັບດາຕ້າຄອມ ແລ້ວລ້ຽວຟາກເບື້ອງຂວາມື. ຂີ່ມາໃນໄລຍະ 50 ແມັດ, ທ່ານຈະສາມາດສັງເກດເຫັນຮ້ານ Under the Tree ຢູ່ຟາກເບື້ອງຊ້າຍມື. ນັ້ນແຫຼະຄືສະຖານທີ່, ຊຶ່ງຮ້ານຂອງເພິ່ນນີ້ ແພນທິນບອກແລ້ວວ່າບໍ່ໄດ້ໄກເລີຍເນາະ ແລ້ວກໍສາມາດເຫັນໄດ້ງ່າຍໆນັ້ນເອງ. ແລະ ນອກຈາກນັ້ນແລ້ວ ທ່ານຍັງສາມາດທີ່ຈະມາກິນດື່ມບໍ ເປັນປະເພດເຄື່ອງດື່ມ ແລ້ວກະເປັນຂອງຫວານ. ມື້ນີ້ມາພາມາຂອງຫວານເດີ ບໍ່ໄດ້ມີຂອງຄາວເນາະ ຂໍບອກໄວ້ກ່ອນເນາະ. ຊຶ່ງວ່າຂອງຫວານ ແລະ ກັບປະເພດເຄື່ອງດື່ມນີ້ຈະແປກໃໝ່ ແລະ ກະແປກຫູແປກຕາຂະໜາດໃດ ສາມາດທີ່ຈະຕິດຕາມແພນທິນໄດ້ເນາະ. ແຕ່ວ່າໃນໄລຍະນີ້ ແພນທິນຈະພາທຸກຄົນນີ້ມາຮັບຊົມບັນຍາກາດທາງຮ້ານເພິ່ນກັນກ່ອນ ວ່າມີການຕົກແຕ່ງແບບໃດ ມີຄວາມເກໄກທີ່ແປກຈາກຮ້ານອື່ນໆແບບໃດນັ້ນ. ເອົາເປັນວ່າດຽວຕາມແພນທິນເຂົ້າມາເລີຍເນາະ ໄປ. ເຊລ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່, ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ, ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100% ກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝ ໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ກັບເຂົ້າມາສູ່ໃນໄລຍະທີສອງຂອງທາງລາຍການ. ສຳລັບໃນໄລຍະນີ້ເນາະ ບອກໄວ້ກ່ອນເລີຍວ່າ ຫຼັງຈາກທີ່ທ່ານໄດ້ເຫັນພາບບັນຍາກາດຮ້ານ ເລື່ອງຂອງຕົກແຕ່ງບໍ ແລ້ວກະເລື່ອງຂອງຟີລລິ້ງທີ່ໄດ້ເຂົ້າມາແລ້ວເນາະ, ຫຼາຍໆຄົນອາດຈະຮູ້ຈັກ ຢາກຈະຮູ້ຈັກແລ້ວແຫຼະວ່າ ເຮີ້ຍ ເຈົ້າຂອງຮ້ານນີ້ແມ່ນໃຜ ຫຼືວ່າມີໃຜທີ່ຈະມາລົມນຳແພນທີນໃນໄລຍະນີ້ເນາະ. ບອກໄວ້ກ່ອນເລີຍວ່າເນາະ ເພິ່ນມີຄາແຣັກເຕີຂອງເພິ່ນ ແລ້ວກະມີສະໄຕຂອງເພິ່ນເອງວ່າຊັ້ນຊະເນາະ. ດຽວມາຮູ້ຈັກກັບຜູ້ຍິງຄົນນີ້ເລີຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ລົບກວນໄດ້ແນະນຳໃຫ້ກັບທ່ານຜູ້ຊົມໄດ້ຮູ້ຈັກເລີຍ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ວິໄລວັນ ຈັນເທລີເນາະ, ຊື່ຫຼິ້ນຊື່ສຽວຊິນ. ອາດຈະຟັງເບິ່ງຍາກແດ່ເນາະ. ເຈົ້າ ພໍດີມີເຊື້ອສາຍຈີນ ຊື່ສຽວຊິນ. ເຈົ້າ ກໍຄື ຂໍເອີ້ນແມ່ນເອື້ອຍສຽວຊິນ. ເອື້ອຍສຽວຊິນ. ສຽວຊິນ. ເຈົ້າ ໂອເຄເນາະ. ອາດຈະຍາກອີ່ຫຼີເນາະ, ຕ້ອງແມ່ນຄົນຈີນເຖິງຈະເຂົ້າໃຈ. ແຕ່ວ່າເອື້ອຍສຽວຊິນນີ້ຄືມີເຊື້ອສາຍຈີນ. ແມ່ນ ມີເຊື້ອສາຍຈີນ. ຈີນລາວບໍ? ແມ່ນ ຈີນລາວ, ປູ່ເປັນຄົນຈີນ. ຍາຍເປັນຄົນລາວຊີ້ນະ. ເມື່ອກີ້ນີ້ຫຼັກຟັງໄດ້ຍິນເອື້ອຍລົມແບບເວົ້າສຳນຽງເປັນໄທເມືອງຫຼວງ. ແມ່ນ ແມ່ນ. ສະຫຼຸບກໍຄືເປັນໄທເມືອງຫຼວງ. ແມ່ນ ສະຫຼຸບກໍຄືພໍ່ແມ່ເອື້ອຍເປັນໄທເມືອງຫຼວງ. ແມ່ນ ແຕ່ວ່າມາໃຫຍ່ຢູ່ວຽງຈັນ. ຫັ້ນແຫຼະ ກໍເລີຍ ໄດ້ແບບ ແມ່ນ ແຕ່ທີ່ຈິງສາມສະໄຕລ໌ ຈັກສະໄຕລ໌ຫຍັງເດ ເນາະ. ກໍຄືສະຫຼຸບລວມມັນຄືແບບຈີນແດ່ ຈີນແດ່ ຫຼວງພະບາງ. ຈີນໄທເມືອງຫຼວງວ່າຊັ້ນຊະ ຈີນຫຼວງພະບາງ. ແລ້ວກໍລົງທີ່ຢູ່ທີ່ວຽງຈັນນັ້ນເອງ. ແມ່ນ ແລ້ວເອື້ອຍມີໄອເດຍແນວໃດທີ່ຈະແບບມາຕັ້ງຮ້ານແບບນີ້ມາ? ທີ່ຈິງໄອເດຍເນາະ ຄັນຊິວ່າຂອງເອື້ອຍເອງເລີຍ ມັນກະບໍ່ແມ່ນ 100%. ຄັນຊິວ່າເນາະ ທີ່ຈິງເອື້ອຍໄດ້ໄອເດຍມາຈາກຮ້ານຢູ່ອຸດອນ. ເຈົ້າ ເນາະ ໄປເຫັນຮ້ານຂອງນ້ອງສາວ ຄັນຊິເວົ້າວ່າເນາະ. ເຈົ້າຮັກແພງກັນຢູ່ອຸດອນ. ທີ່ຈິງໄອເດຍເອື້ອຍຢາກເຮັດຮ້ານກາເຟມາດົນແລ້ວ ແຕ່ວ່າຕົວເອງກໍບໍ່ແມ່ນຮ້ານກາເຟຈ໋າ ແຕ່ເປັນຮ້ານທີ່ມັນມານັ່ງແລ້ວມັນຮູ້ສຶກວ່າມັນມີຄວາມຜ່ອນຄາຍ ມີຂະໜົມແຊບໆໄດ້ກິນ ແລ້ວກະເປັນອີ່ຫຍັງທີ່ເຮົາ ແມ່ນໃຜມາກໍໄດ້ ບໍ່ຈຳເປັນຕ້ອງແມ່ນມາລົມວຽກລົມວາ ມີຜູ້ໃຫຍ່ເດັກນ້ອຍຜູ້ເຖົ້າ ອີ່ຫຍັງມາໄດ້ໝົດຊີ້ນະ. ໂດຍ ປະເອີນໄປເຫັນຮ້ານໜຶ່ງຢູ່ອຸດອນເນາະ ຮ້ານນ້ອງມິວ ຊື່ນ້ອງມິວ. ໄປເຫັນແລ້ວຖືກໃຈ. ໂດຍ ລົມນຳລາວແລ້ວຖືກຊະຕາກັນເນາະ ແລ້ວລົມແລ້ວກະລົມເຂົ້າຄໍກັນວ່າຊັ້ນຊະ. ກໍເລີຍວ່າ ລົມນຳລາວ ຄັນເຮົາຢາກມາເປີດຢູ່ນີ້ຫັ້ນນະ ໄດ້ບໍ່ ແມ່ນລະ ລົມເຂົ້າຄໍກັນ ລາວກໍເລີຍບໍ່ເປັນຫຍັງຊີ້ ກໍມາເຮັດນຳກັນຊີ້ນະ ກໍເລີຍເປັນແບບລັກສະນະເປັນຮັກແພງກັນ ເປັນຮັກແພງກັນຊີ້ ກໍບໍ່ເຊີງວ່າແນວນັ້ນແນວນີ້ ແມ່ນຮັກແພງ ກໍເລີຍແບ່ງປັນໄອເດຍ ຫຼື ຄອນເຊັບມາເຮັດຈັ່ງຊີ້. ແຕ່ວ່າໃນສ່ວນນີ້ກໍຄືເອື້ອຍເປັນເຈົ້າຂອງຮ້ານ 100%. ແມ່ນ ໃນສ່ວນນີ້ເອື້ອຍເປັນເຈົ້າຂອງຮ້ານ 100% ແຕ່ວ່າລາວກໍມີການຊ່ວຍເຫຼືອ ຫຼືວ່າເຮົາເຮັດທຸລະກິດນຳກັນໃນເລື່ອງຂອງເອົາ ເຂົາເອີ້ນວ່າສູດຂະໜົມ ໂດຍ ຮ້ານລາວເນາະ ແລ້ວກໍຈະມີເອົາພະນັກງານເຮົາໄປຮຽນທຸກໆ 3 ເດືອນ ມີການອັບເດດຂໍ້ມູນກັນ ໝາຍເຖິງວ່າບໍ່ໃຫ້ ແມ່ນ ມີການແລກປ່ຽນ ໂດຍ ໄອເດຍກັນອີ່ຫຍັງແຫຼະ. ແຕ່ວ່າສ່ວນເລື່ອງຂອງການຕົບແຕ່ງອີ່ຫຍັງ ເອື້ອຍກໍພະຍາຍາມ ລາວກໍພະຍາຍາມໃຫ້ເອື້ອຍເປັນໂຕຂອງເອື້ອຍເອງເນາະ. ທີ່ຈິງລາວກໍບໍ່ໄດ້ມາວ່າແບບຈະຕ້ອງເປັນແບບລາວທັງໝົດ ຄວາມໝາຍວ່າແລ້ວແຕ່ເອື້ອຍ ເອື້ອຍຊິເຮັດ ແຕ່ວ່າຜະເອີນຄວາມມັກມັນຄືກັນ. ເນາະ. ໂດຍ ຄວາມມັກຄືກັນ ແລ້ວເຮັດອີ່ຫຍັງອອກມາແລ້ວມັນກະຄ້າຍໆກັນ ວ່າຈະມັກໃນເລື່ອງຂອງຂະໜົມ ມັກໃນເລື່ອງຂອງບັນຍາກາດ ແລ້ວກະການຕົກແຕ່ງ ຫຼືວ່າວັດສະດຸອີ່ຫຍັງຕ່າງໆ. ໂດຍ ກໍເລີຍວ່າມັນງ່າຍຕໍ່ການລົມວຽກ ຫຼືວ່າເຂົ້າກັນຫັ້ນນະ. ມັນບໍ່ໄດ້ເວົ້າຫຍັງຍາກວ່າຊັ້ນສາ. ຄືລົມກັນງ່າຍໆ ຊິວໆໄປ. ແມ່ນ ແລ້ວມາເວົ້າເຖິງການຕົກແຕ່ງຮ້ານຂອງເອື້ອຍແດ່ ໂຕນີ້ແມ່ນແບບ ມັນເປັນສະໄຕແບບໃດ? ຄືເຂົ້າມາແລ້ວງົງເລີຍນະ. ແມ່ນ ບາງຄົນອາດຈະເຫັນເນາະ ຢູ່ປາກປະຕູໃນ ອັນນ່າ ທາງນອກ ເຂົ້າມາຈະບໍ່ຄິດວ່າທາງໃນຈະເປັນສະໄຕນີ້ເນາະ. ແມ່ນ ເພາະວ່າສ່ວນຫຼາຍທີ່ເຫັນຢູ່ບ້ານເຮົາກໍຈະແມ່ນວ່າ ອັນນ່າ ເຮັດແບບ ອັນນ່າ ທົ່ວໄປແຊມໆເນາະ. ແຕ່ວ່າຂອງເອື້ອຍ ຄືເອື້ອຍເຄີຍເກີ່ນໄວ້ວ່າ ເອື້ອຍມັກໃນລັກສະນະ ອັນນີ້ເຖິງວ່າເປັນບ້ານຕົວເອງ ຕົວເອງກໍຢາກເຮັດຈັ່ງຊີ້. ໂດຍ ເປັນລັກສະນະເປັນ ເຂົາເອີ້ນວ່າເປັນ ອັນນ່າ countryside home ໃຫ້ມັນຮູ້ສຶກວ່າເປັນ homey ນະ countryside style ວ່າຊັ້ນສະ. ແຕ່ວ່າ style ນີ້ ເຮົາຊິໄປເວົ້າວ່າ ຄຳວ່າ countryside ນີ້ ສະແດງວ່າມັນຕ້ອງຢູ່ຕ່າງປະເທດແລ້ວເນາະ ມັນບໍ່ແມ່ນຢູ່ບ້ານເຮົາແລ້ວຫັ້ນນະ. ມັນກໍເລີຍວ່າອອກສະໄຕແບບເປັນ western ອີ່ຫຍັງຫັ້ນນະ. ຢາກ ອັນນ່າ ອອກມາໃນລັກສະນະນັ້ນ ຮູ້ສຶກວ່າມັນຫຼົງໄຫຼມັນນະ. ເຮົາໄປທ່ຽວແລ້ວເຮົາໄປເຫັນບັນຍາກາດແບບນີ້ລະ ກໍເລີຍຢາກຖ່າຍທອດຄວາມຮູ້ສຶກ ຄວາມມັກ ຄວາມຮັກຂອງເຮົາລົງໃນສະຖານທີ່ແຫ່ງນີ້ ວ່າຊັ້ນສາ. ແມ່ນ ຄືທີ່ສັງເກດວ່າແບບວ່າ ມີທັງແບບ ມັນອອກສະໄຕແບບວ່າມີຂອງເກົ່າແດ່. ແມ່ນ ມີຂອງແບບເກໄກ ແບບມາຕົກແຕ່ງ ແມ່ນ ໃຫ້ມັນມີຄວາມຫຼາກຫຼາຍເນາະ. ແມ່ນ ກໍຖືໄດ້ວ່າເປັນອີກໄອເດຍໜຶ່ງ ແລ້ວກໍເປັນອີກຮ້ານໜຶ່ງທີ່ບໍ່ຄ່ອຍເຫັນທີ່ມີໃຜແຕ່ງແບບນີ້. ແມ່ນ ແລ້ວຮ້ານຂອງເອື້ອຍນີ້ຄືແບບເປີດຈັກໂມງຫາຈັກໂມງ? ຮ້ານເອື້ອຍນີ້ເປີດ ອັນນ່າ 10 ໂມງຫາ 7 ໂມງ. ຄືເອື້ອຍວ່າແຫຼະ ເອື້ອຍເນັ້ນອັນຂາຍປະເພດຂອງຫວານເຄື່ອງດື່ມເນາະ ເອື້ອຍກໍເລີຍບໍ່ໄດ້ເປີດເຊົ້າ ແລ້ວເຮົາກໍປິດ ກໍບໍ່ໄດ້ປິດຄ່ຳ ເພາະເຮົາກໍບໍ່ໄດ້ຂາຍເຄື່ອງດື່ມ ອັນນ່າ ເປັນແອລກໍຮໍອີ່ຫຍັງ ກໍເລີຍເປີດຕາມໂມງ ແມ່ນ 10 ຫາ 7 ໂມງ. ໂດຍ ແລ້ວມາເວົ້າເຖິງເລື່ອງຊື່ຮ້ານແດ່ ຂ້ອງໃຈແຮງ Under the Tree. Under the Tree ນີ້ ຄັນຊິເວົ້າຊິກັບໄປຖາມ ອັນ ບໍ່ແມ່ນກັບໄປຖາມ ໝາຍເຖິງວ່າຕາມທີ່ Under the Tree ນີ້ ເອື້ອຍກໍໃສ່ຊື່ຕາມລາວເລີຍເນາະ ຕາມຮ້ານ ອັນນ່າ ຢູ່ອຸດອນ. ບໍ່ແມ່ນຊື່ນີ້ ຮ້ານລາວກໍຊື່ນີ້. ເອື້ອຍກໍເລີຍໃສ່ຕາມຮ້ານລາວ Under the Tree. ເອື້ອຍຖາມແມ່ລາວເນາະ ແມ່ລາວວ່າເຫດຜົນທີ່ໃສ່ Under the Tree ແມ່ນຄອບຄົວເຂົາເຈົ້າມັກຕົ້ນໄມ້. ໂດຍ ມັກຕົ້ນໄມ້ຫຼາຍ ອັນແມ່ມັກຕົ້ນໄມ້ ແລ້ວຮ້ານເອງນະ ມັນຢູ່ໃກ້ກ້ອງຕົ້ນໄມ້ວ່າຊັ້ນສະ. ກໍເລີຍວ່າບໍ່ຄິດຫຍັງຍາກ ໃສ່ວ່າຮ້ານກ້ອງຕົ້ນໄມ້ ກໍເລີຍ Under the Tree. ສະນັ້ນຮ້ານກໍເລີຍຫຼຽວໄປເຫັນຕົ້ນໄມ້ອັນໜຶ່ງຢູ່ໜ້າບ້ານ ຂ້າງໃນ ກໍເລີຍວ່າໄດ້ຕົກແຕ່ງເປັນຕົ້ນໄມ້ ຄືວ່າຄົນເຮົາມັນປາສະຈາກຕົ້ນໄມ້ບໍ່ໄດ້ເນາະ ໃຫ້ມີຄວາມຊຸ່ມເຢັນອີ່ຫຍັງປະມານນັ້ນ. ແມ່ນໆ ກໍຄືວ່າຄັນມີຕົ້ນໄມ້ຢູ່ນຳ ແລ້ວມັນເບິ່ງຮູ້ສຶກແບບອົບອຸ່ນ ມັນສະບາຍ ມັນແບບຜ່ອນຄາຍໄປນຳເນາະ. ລວມໄປເຖິງເລື່ອງຂອງການສະໄຕທາງດ້ານແບບຕົກແຕ່ງຮ້ານຕ່າງໆ ຄືແບບ ຄືເຮົາຢູ່ບ້ານເນາະ ມັນຈະບໍ່ແມ່ນແບບຮ້ານກາເຟ ຮ້ານແບບທົ່ວໄປ. ຄືຮ້ານທົ່ວໄປບາງຮ້ານນີ້ກໍຈະເປັນແບບສະໄຕ loft ຄືເຮົາເຫັນກັນ. ແມ່ນໆ ສະໄຕ loft ແດ່ ສະໄຕແບບ loft modern ແດ່ ກໍຕ່າງໆກັນໄປ ແຕ່ອັນນີ້ກໍຄືອອກແນວເປັນ country ເລີຍກໍວ່າໄດ້. ແມ່ນ ເນາະ ແລ້ວທາງຮ້ານຂອງເອື້ອຍນີ້ຄືແບບມີ signature ຫຍັງແດ່? ມີປະເພດອາຫານບໍ່ ຫຼືວ່າມີແຕ່ເພດຂອງຫວານບໍ່ ຫຼືວ່າແນວໃດ? ອາຫານ ອັນນ່າ ຂອງຄາວນີ້ ເອື້ອຍກໍຈະມີເປັນບາງເມນູ ແຕ່ວ່າບໍ່ໄດ້ຫຼາຍ ຈະເນັ້ນເປັນ brunch ຫຼາຍກວ່າເນາະ ເຊັ່ນ ເປັນ puff tuna cheese ບໍ່ ເປັນ puff ອັນນ່າ ໄຂ່ຊີ້ ແລ້ວກໍຊິມາມີເສີມມັນເປັນສະຫຼັດ ຫຼືວ່າເປັນແຊນວິຊ ທີ່ວ່າມີຄວາມຮຽກຮ້ອງຕ້ອງການຈາກລູກຄ້າຫຼາຍ. ໂດຍ ກໍເລີຍວ່າຈັກໜ່ອຍຊິມີການນຳສະເໜີ ແຕ່ວ່າຫຼັກໆ ເອື້ອຍເນັ້ນແມ່ນໃນເລື່ອງຂອງຫວານ. ຂອງຫວານນີ້ມັນຈະນຳສ່ວນປະກອບຫຼັກແມ່ນໄອສະຄຣີມ. ໂດຍ ອົບຮ້ອນໆ ໃສ່ໄອສະຄຣີມເຢັນໆຊີ້ ແລ້ວກະ signature ທີ່ສຸດແມ່ນໃນເລື່ອງຂອງເຄ້ກ. ເຄ້ກຮ້ານເອື້ອຍຄ່ອນຂ້າງ ເຂົາເອີ້ນວ່າ ແຕກຕ່າງ ແຕກຕ່າງ ມີຄວາມແຕກຕ່າງ ເພາະເຮົາໃຊ້ວັດຖຸດິບຄ່ອນຂ້າງດີ. ເວລາກິນແລ້ວກໍຈະຮູ້ ວ່າມັນຕ່າງ. ແມ່ນ ດຽວລອງຊີມເບິ່ງ. ຄັນແບບວ່າແມ່ນໃຜບໍ່ໄດ້ເບິ່ງຕອນນີ້ແລ້ວຮອດຕອນນີ້ນີ້ນະ ແລ້ວແບບ ເຮີ້ຍ ຕ່າງແທ້ຫວາ ຕ້ອງມາເນາະ. ແລ້ວຈະຮູ້ວ່າມີຄວາມຕ່າງແບບໃດ ຄືຫວ່າງກີ້ນີ້ແພນທິນກໍໄດ້ລອງຊິມນ້ຳເນາະ ໄອ້ເສຍສິ້ນນີ້ໄດ້ເອົານ້ຳໃຫ້ຊິມແບບ ເອີຍ ມັນຕ່າງ ແລ້ວຄືແບບໂຕນີ້ຄືກັນ ອັນນີ້ຊື່ຫຍັງກໍດິນລືມ. Honey Matcha ໂຕນີ້. Matcha Matcha Honey ຖືກບໍ່? ແມ່ນ ທີ່ຈິງເອື້ອຍເອີ້ນ Honey Matcha Honey Matcha ນີ້ແມ່ນ ເລີ່ມຈາກອັນນ່າ ຄວາມໝາຍວ່າອັນນ່າ ເອີ້ນຮັນນີກ່ອນ ແມ່ນມັນນຳຮັນນີ ຮັນນີ ແລ້ວກະເລມອນ ແລ້ວກະອັນນັ້ນ ຊາຂຽວ ກໍເລີຍວ່າເລີ່ມຈາກຮັນນີເປັນມາຊາ. ນັ້ນແຫຼະ ຄືແບບກິນຊິມແລ້ວແບບ ເຮີ້ຍ ມັນ ສົດຊື່ນ ມັນແຕກຕ່າງ ມັນສົດຊື່ນ ແບບມັນບໍ່ສົ້ມຫຼາຍຈົນເກີນໄປ. ແມ່ນໆ ມັນແບບສົ້ມແບບພໍດີ ແລ້ວເຮັດໃຫ້ເຮົາແບບມີການຣີເຟຣຊຮ່າງກາຍເຮົາຂຶ້ນມາເນາະ. ຊຶ່ງຈະນອກຈາກຕົວນີ້ແລ້ວ ຍັງມີຫຍັງທີ່ແຕກຕ່າງໄປກວ່ານີ້ ດຽວທີນຈະພາທ່ານຜູ້ຊົມນີ້ໄປເບິ່ງ ແລ້ວກໍໄປຊົມໄປຊິມພ້ອມເນາະ ໃນໄລຍະຕໍ່ໄປ. ແຕ່ວ່າໃນໄລຍະນີ້ແມ່ນພັກຊົມສາລະດີໆກັນກ່ອນເດີ ໄລຍະຕໍ່ໄປຢ່າຟ້າວປ່ຽນຊ່ອງໄປໃສ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່ ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາ ໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາ ເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ກັບເຂົ້າມາສູ່ໃນໄລຍະທີສາມຂອງທາງລາຍການ ຖືໄດ້ວ່າເປັນໄລຍະທີ່ຫຼາຍໆຄົນລໍຄອຍເລີຍກໍວ່າໄດ້ເນາະ ແລະ ໃນໄລຍະນີ້ແນ່ນອນເລີຍ ຢູ່ທາງດ້ານໜ້າຂອງແພນທີນນີ້ ຄືເປັນປະເພດຂອງຫວານ ແລະ ເຄື່ອງດື່ມທີ່ແພນທີນຢາກຈະແນະນຳເນາະ ເພາະວ່າເອື້ອຍເພິ່ນນີ້ແບບບອກໄດ້ເລີຍ ແລ້ວກໍຮັບປະກັນວ່າບໍ່ຄືໃຜແນ່ນອນ. ອັນນີ້ເພິ່ນໄດ້ມີການຄັດສັນມາຢ່າງດີ ລວມໄປເຖິງທັງຄຸນນະພາບ ແລ້ວກະໃນການປຸງແຕ່ງຕ່າງໆ. ດຽວແພນທີນເລີ່ມຢູ່ທີ່ປະເພດເຄື່ອງດື່ມກັນກ່ອນຊະ. ໄດ້ ໄດ້ ໂອເຄ. ດຽວໂຕນີ້ຄືແບບສະດຸດຕາຂະໜາດເລີຍ ມຸ້ງມິ້ງຟຸ້ງຟິ້ງເນາະ ຖືກໃຈສາວໆແນ່ນອນ. ໂຕນີ້ແມ່ນຫຍັງອັນນີ້? ໂຕນີ້ແມ່ນອັນແພນທີນເວົ້າເຖິງເນາະ ອັນນີ້ແມ່ນເມນູທີ່ສາວໆນີ້ເຂົ້າມານີ້ຕ້ອງສັ່ງ ມັນສະດຸດຕາ ເພາະມັນເປັນສີບົວ. ແມ່ນ ອັນນີ້ເຂົາເອີ້ນວ່າອັນ strawberry cheesecake frappe ເນາະ. ໝາຍເຖິງວ່າທາງໃນມີສ່ວນປະສົມຂອງໄອສະຄຣີມນຳ ກັບອັນແຢມສະຕໍເບີຣີທີ່ເປັນໂຮມເມດຂອງເຮົາ ກັບ ໂຕນີ້ເນາະ ທັອບປິງເນາະ. ໂດຍ ອັນທາງເທິງກໍຈະເປັນອັນຄຸກກີ້ເນາະ. ສ່ວນອັນທາງໃນທີ່ປະສົມອັນວານິລາ ກະແລັມວານິລາ ເຮົາກໍຈະມີສ່ວນປະສົມຂອງໝາກໄມ້ນຳ ຢ່າງເຊັ່ນ ຣາສເບີຣີກັບສະຕໍເບີຣີເນາະ ຈະໄດ້ໃຫ້ລົດຊາດແບບວ່າສົດຊື່ນ. ລອງຊີມເບິ່ງ ສົ້ມໆ ຫວານໆ ເຢັນໆ. ມັນແບບຫອມໆດ້ວຍ. ແມ່ນ ທຳອິດແພນທີນຄິດວ່າຖົ່ວດິນ. ແມ່ນໆ ຫຼາຍຄົນບາງທີກໍຈະຄິດວ່າຖົ່ວດິນບໍ່ເຂົ້າກັບນ້ຳ ກໍເລີຍວ່າ ທີ່ຈິງມີສູດນີ້ບາງຄົນກໍຜັນເອົາໄປເຮັດອັນນະເຄັກເນາະ ແຕ່ວ່າອັນນີ້ເຮົາເອົາມາເຮັດນ້ຳ. ເພາະທຳອິດເຫັນແລ້ວແບບ ເອະ ຢູ່ຮ້ານນີ້ແມ່ນເອົາຖົ່ວດິນມາເຮັດເຄື່ອງດື່ມດ້ວຍນຳຫວາ? ທີ່ຈິງບໍ່ແມ່ນ ຄືເປັນຄຸກກີ້ແມ່ນບໍ່? ແມ່ນ ເປັນຄຸກກີ້ ຄຸກກີ້ເຮົາມາບີບໃຫ້ມັນມຸ່ນ. ແລ້ວກະໂຕນີ້ກໍຄືຈະເປັນນີ້ເປັນຄຣີມແມ່ນບໍ່? ແມ່ນ ວິບປິງຄຣີມເຮົາເຮັດເອງ. ອັນນີ້ຄືເຮັດເອງອີກ? ແມ່ນ. ວ້າວ ບໍ່ໄດ້ແມ່ນວິບປິງຄຣີມສຳເລັດຮູບ ອັນນີ້ກໍປັ່ນ. ບໍ່ຫວານຫຼາຍເນາະ. ແມ່ນ. ວິບປິງຄຣີມ ເພາະວ່າສ່ວນໃຫຍ່ແລ້ວຖ້າເປັນວິບປິງຄຣີມນີ້ຄືແບບ ເຂົາເຈົ້າມັກເອົາເປັນສຳເລັດຮູບມາໃສ່. ແມ່ນ ອັນເຮົາ ຕົວວິບຄຣີມເອງເຮົາກໍຕ້ອງເລືອກ ແລະ ສ່ວນປະສົມໃນການເຮັດວິບ ເຮົາກໍຕ້ອງມີສ່ວນປະສົມທີ່ກະຕວງດີໆຫັ້ນນະ ໝາຍເຖິງວ່າບໍ່ໃຫ້ມັນຫວານເກີນໄປ ກິນຫຼາຍແລ້ວມັນຈະລ່ຽນ. ແມ່ນໆ ແຕ່ວ່າໂຕນີ້ກໍຖືວ່າແພນທີນມັກເດ້ ເພາະວ່າຫຍັງ ແລະກໍສາວໆຫຼາຍໆຄົນຄົງຈະມັກນຳແຫຼະ ເພາະວ່າຄືແບບມັນລົງໂຕກັນໝົດທຸກຢ່າງເລີຍສຳລັບໃນຈອກນີ້. ແລ້ວກະໃຫ້ຄວາມແບບສົດຊື່ນ ແລ້ວກະບໍ່ ຄືແມ່ນໃຜທີ່ມັກກິນຂອງຫວານ ແຕ່ບໍ່ມັກຫວານຫຼາຍ ແນະນຳເນາະ ແພນທີນແນະນຳເລີຍ. ແລ້ວກະໂຕນີ້ຕໍ່ໄປເລີຍ ໂຕທີສອງເນາະ ໂຕທີສອງ ຕໍ່ໜ້າເອື້ອຍນີ້ແມ່ນ ໄອ້ທີ່ເຫັນຂາວໆນີ້ແມ່ນ ເຂົາເອີ້ນວ່າເປັນໂຢເກີດເລມອນມັອກເທວເນາະ. ໂຢເກີດເລມອນມັອກເທວ ເປັນຫຍັງຂ້ອຍເອີ້ນວ່າມັອກເທວ ເພາະມັນມີສ່ວນປະສົມຂອງໂຊດາເນາະ ແລະ ເທິງລຸ່ມນີ້ກໍຈະເປັນຮັນນີ ອີ່ຫຍັງກໍແລ້ວແຕ່ ເອື້ອຍ ອັນນ່າ ມັນເປັນນ້ຳຫວານກໍແທ້ ກໍແມ່ນແທ້ ແຕ່ວ່າເຮົາຕ້ອງມີຄອນເຊີນໃນເລື່ອງຂອງສ່ວນປະສົມຂອງ ອັນນ່າ ຄຳວ່າໝາກໄມ້ ຫຼືວ່າ ອັນນ່າ ນ້ຳເຜິ້ງ ໃຫ້ມັນມີຄວາມເຮວຕີໃນໂຕເວລາກິນພ້ອມຫັ້ນນະເນາະ. ຄືຈັ່ງຊີ້ ອັນນ່າ ໝາກໄມ້ມາຕົກແຕ່ງທາງເທິງນີ້ ເຮົາກໍສາມາດ ຄືບາງຄົນຄິດວ່າ ເອີຍ ແຕ່ງລ້າໆ ບໍ່ແມ່ນໃດ໋ ເວລາກິນເນາະ ເຮົາກໍຈະສຽບມັນລົງໄປ ໃຫ້ມັນເປື່ອຍ ຄົນ ແລ້ວກໍຈະຄ້າຍໆວ່າເຮົາບົດມັນໄປໃນໂຕ ແລ້ວກໍດູດກິນເນາະ. ຕ້ອງຄົນນ້ຳ ຮ້ານເອື້ອຍຕ້ອງຄົນກ່ອນເນາະ. ແມ່ນ ຄືສະຫຼຸບກໍຄືແບບ ຮ້ານເອື້ອຍນີ້ຄືແບບ ນ້ຳອີ່ຫຍັງກໍຢ່າ ຄັນແບບມັນເປັນແຍກສ່ວນແບບນີ້ມາ ຕ້ອງຄົນ ຕ້ອງຄົນກ່ອນ ເພາະວ່າເອື້ອຍຈະບໍ່ຄົນໃຫ້. ແມ່ນ ຕ້ອງຄົນໃຫ້ ຕ້ອງປະສົມພວກພໍ່ເອງ. ເນາະ ຖືວ່າມັນຄືແບບງ່າຍໆ ຄືມັນເປັນເອກະລັກຂອງຮ້ານເອື້ອຍເລີຍນະ. ແມ່ນ ບໍ່ວ່າຈະເປັນນ້ຳປະເພດໃດ ແມ້ແຕ່ກາເຟບໍ ຫຼືວ່າປະເພດແບບເຄື່ອງດື່ມເບສິກທີ່ຮ້ານແບບຄອຟຟີ ຮ້ານຫຍັງແບບນີ້ຕ້ອງມີຫັ້ນນະ ຮ້ານເອື້ອຍກໍຕ້ອງໄດ້ຄົນເອງເນາະ. ຖືໄດ້ວ່າມັນເປັນອີ່ຫຍັງທີ່ແບບເປັນຄາແຣັກເຕີຂອງຮ້ານເອື້ອຍເລີຍ. ມີຄວາມເກ໋ໄກ່ອີ່ຫຼີ. ແມ່ນ ມີຄວາມ ມາເບິ່ງຕໍ່ກັນເລີຍ ກໍຄືປະເພດຂອງຫວານ. ແມ່ນ ປະເພດຂອງຫວານເນາະ. ໂດຍ ຂອງຫວານນີ້ແບບ ເລີ່ມຕົວນີ້ກ່ອນຊະ ຕົວນີ້ຄ່ອຍເວົ້າກັນ. ສີລະອັນນ່າ ຈະສະດຸດຕາ. ຕົວນີ້ສີແດງເອື້ອຍມານຳສະເໜີ ຍ້ອນວ່າມັນເປັນເມນູຂາຍດີເນາະ. ອັນນ່າ ອັນນີ້ເຂົາເອີ້ນວ່າ Red Velvet Cheesecake ເນາະ. Red Velvet Cheesecake ແມ່ນເປັນຊີສ ຊີສໂຕສີຂາວ. ແມ່ນ ຊີສໂຕສີຂາວທີ່ເຮົານຳເຂົ້າຈາກອັນນ່າ ປະເທດຝຣັ່ງເສດ ຄວາມໝາຍວ່າເປັນຊີສດີເນາະ ອັນນ່າ ແຊບວ່າຊັ້ນຊະ. ອັນນ່າ ຄືໂຕເນື້ອເຄ້ກນີ້ແມ່ນເຄ້ກ ເຂົາເອີ້ນວ່າເປັນເຄ້ກ ສີຫັ້ນແມ່ນເຮົາເອົາສີ ອັນນ່າ ປຸງແຕ່ງອາຫານທີ່ຖືກຕ້ອງຕາມຫຼັກອະນາໄມ ແຕ່ວ່າຄ້າຍໆວ່າເປັນເຄ້ກຊີສທີ່ກິນແລ້ວມັນຄືເປັນຊັອກໂກແລັດນຳເນາະ. ອັນນີ້ເປັນເຄ້ກຊັອກໂກແລັດ ແຕ່ວ່າແຕ່ງສີໃຫ້ມັນແດງເນາະ. ລອງຊີມເບິ່ງ. ໂຕນີ້ມັນ ສະນັ້ນແຫຼະ ເອື້ອຍຄ່ອຍລາດຊັອກໂກແລັດ. ທີ່ຈິງຄັນຊິເວົ້າມັນເປັນເຄ້ກຊັອກໂກແລັດປະສົມຊີສເນາະ ແຕ່ວ່າແຕ່ງໃຫ້ມັນອັນນ່າ ອອກອັນສີສັນເປັນຕາກິນ ໃຫ້ມັນໜ້າຮັກ. ມີຄວາມແບບມັນຟຸ້ງຟິ້ງໜ້ອຍໜຶ່ງປະມານແບບນີ້ ແຕ່ວ່າຮູ້ສຶກວ່າແບບເນື້ອເຄ້ກຂອງມັນແບບເຂັ້ມຂຸ້ນເດ້. ແມ່ນ ເນື້ອເຂັ້ມຂຸ້ນຫຼາຍ ແບບມັນຈະບໍ່ເປັນແບບນຸ້ມໆ ແບບຕັດໄປແລ້ວແບບແຕກປຶບໄປບາດໜຶ່ງຈັ່ງຊີ້ນະ ມັນຈະບໍ່ເປັນຂະໜາດນັ້ນເນາະ. ແຕ່ວ່າໂຕນີ້ມັນຈະແບບຕັດໄປແລ້ວແບບມັນຈະບໍ່ຫຍຸບເນາະ ມັນກໍຄືເຂົາເອີ້ນວ່າເປັນເນື້ອທີ່ແບບເຂັ້ມຂຸ້ນ. ດຽວລອງຊີມເບິ່ງ. ເປັນແນວໃດ? ມັນໂອເຄເລີຍ ມັນແປກດີ ຄືແບບເອົາງ່າຍໆ ຄືຂະໜາດເຄ້ກໂຕນີ້ພິນທິນຊີມແລ້ວແບບ ມັນບໍ່ແມ່ນຫວານລ່ຽນເລີຍອະ. ບາງຄົນຄິດວ່າແມ່ນ ບາງຄົນຄິດວ່າເຫັນແລ້ວມັນຈະຮູ້ສຶກວ່າມັນໜ້າຈະໜັກລະຫວານ. ແມ່ນ ແຕ່ກິນເຂົ້າໄປລະ ແຕ່ແບບມັນລົງໂຕກັນເລີຍ ຄືແບບຊີສນີ້ກໍໃຫ້ຄວາມມັນໆໜ້ອຍໆ ແລ້ວກໍຫວານເລັກນ້ອຍເນາະ ແຕ່ວ່າແປ້ງໂຕສີແດງຈັ່ງຊີ້ນີ້ຄືມັນຈະບໍ່ແມ່ນຄວາມຫວານເລີຍ. ແຕ່ໂຕນີ້ເຮົາເອົາອີ່ຫຍັງມາປະສົມໃຫ້ມັນອອກມາເປັນແບບສີ ລົດຊາດປະມານແບບນີ້ ສີປະສົມອາຫານໃນຕົວສີແດງ ແຕ່ເອື້ອຍບອກແລ້ວເຄ້ກໂຕນີ້ແມ່ນເຄ້ກຊັອກໂກແລັດ. ເຄ້ກຊັອກໂກແລັດ ແຕ່ລົດຊາດມັນບໍ່ຄືຊັອກໂກແລັດອະ ແຕ່ວ່າເອົາສີມາແຕ່ງໃຫ້ມັນເປັນສີແດງ. ມັນກໍຈະອອກ ເຫັນບໍ່ ເປັນດາກ ອັນນັ້ນສີແດງ. ແມ່ນໆ ເປັນດາກ ແຕ່ແບບເປັນຊີມແລ້ວແບບມັນບໍ່ຮູ້ສຶກເຖິງແບບວ່າ ແມ່ນຢູ່ ມັນເປັນຊັອກໂກແລັດ ແຕ່ຊັອກໂກແລັດໜ້ອຍດຽວ ໜ້ອຍ ເພາະວ່າເຮົາຢາກໃຫ້ອັນນ່າ ຕົວຊີສນຳ. ຖືວ່າແບບ ເຮີ້ຍ ມີຄວາມແຕກຕ່າງ ຄືແບບຢາກແນະນຳອີ່ຫຼີໃດ໋ ຄືແມ່ນໃຜທີ່ແບບໄດ້ຮັບຊົມຢູ່ໃນຂະນະນີ້ຫັ້ນນະ ແລ້ວຮູ້ສຶກວ່າຢາກຂອງຫວານຂຶ້ນມາຈັ່ງຊີ້ເນາະ ມາໄດ້ທີ່ຮ້ານ Under the Tree ເນາະ. ແລ້ວແຕ່ວ່າຍັງມີອີກອັນໜຶ່ງທີ່ແບບມີຄວາມເກ໋ໄກ່ຂະໜາດເລີຍອະ ມາເປັນເຊັດແບບນີ້ແລ້ວ ອັນນີ້ຄືນົມແມ່ນບໍ່? ອັນນີ້ແມ່ນນົມ ອັນນີ້ແມ່ນເວົ້າໄດ້ເລີຍເມນູໂປດຂອງເດັກນ້ອຍ. ອັນນີ້ເຂົາເອີ້ນວ່າອັນນ່າ ມິລເຄ້ກເນາະ ມິລເຄ້ກໂດຍທົ່ວໄປແມ່ນເຮົາຈະແບບວ່າຈະເຫັນເລີຍວ່າກິນເປັນຊິ້ນເນາະ ສ່ວນເຮົານີ້ຈະແຍກສ່ວນປະສົມເນາະ. ອັນນີ້ແມ່ນເຄ້ກ ເນື້ອເຄ້ກອັນນ່າ ເປັນຂະໜົມປັງຊື່ໆ ແມ່ນບໍ່? ເປັນເນື້ອເຄ້ກອັນນ່າ ທົ່ວໄປ ບໍ່ແມ່ນເນື້ອເຄັກທົ່ວໄປ ເນື້ອເຄັກທີ່ຍັງບໍ່ໄດ້ປະສົມນົມ ຫຼືວ່າເນາະ. ສະນັ້ນເຮົາຈະມາແຍກນົມຕ່າງຫາກເນາະ ເພື່ອໃຫ້ມັນເປັນລູກຫຼິ້ນ. ລອງເຮັດເບິ່ງເນາະ ໂຕນີ້ ແພນທີນ ຍົກນົມຂຶ້ນມາ ແລ້ວກໍຫວດໃສ່ ຫວດໃສ່ເລີຍ. ແມ່ນ ຫວດໃສ່ໂຕນົມໂລດ. ແລ້ວແຕ່ບາງຄົນຫັ້ນຫວດໃສ່ເທື່ອລະໜ້ອຍ ຫຼືວ່າຫວດໃສ່ໝົດເລີຍ. ດຽວແພນທີນຫວດໃສ່ໜ້ອຍໆກ່ອນຊະ. ໄດ້ ແລ້ວກໍລອງຕັກກິນເບິ່ງ. ບາງຄົນເຂົາເຈົ້າຈະຫວດໃສ່ໝົດແລ້ວ ຈະໃຫ້ແບບມັນຊຶມເຂົ້າໄປ. ອຸ້ຍ ຄັກເວີຍເນາະ ຄືແບບ ແມ່ນໆ ຄືຄົມເອື້ອຍເວົ້າແຫຼະວ່າ ຄັນແບບເປັນເມນູທີ່ແບບເດັກນ້ອຍມັກ ເດັກນ້ອຍມັກ ຄືແບບມັນມີລູກຫຼິ້ນ ແລ້ວກະມີ ເຂົາເອີ້ນແບບລູກຫຼິ້ນທີ່ແບບຕ່າງ. ແມ່ນ. ຊຶ່ງມິລເຄັກສ່ວນຫຼາຍນີ້ກໍຄືຈະເປັນກ້ອນສຳເລັດຮູບມາໃຫ້ເລີຍ ພ້ອມກັບແບບແຕ່ງໜ້າເລັກໆນ້ອຍໆໄປ ຫຍັງຈັ່ງຊີ້. ແຕ່ວ່າໂຕນີ້ຄືແບບມັນໄດ້ຟີລລິ້ງກວ່າ ມັນໄດ້ແບບຄວາມຮູ້ສຶກວ່າ ເຮົາກິນເຄັກທີ່ປະສົມນົມອີ່ຫຼີ ທີ່ມີນົມ. ສ່ວນຫຼາຍເດັກນ້ອຍມັກແມ່ນເຂົາເຈົ້າໄດ້ກິນນົມ ເພາະຕັກອັນນີ້ໃສ່ແລ້ວກໍຫຸບນົມໄປນຳ. ແມ່ນ ຖືວ່າມີຄວາມເກໄກ່ລົງໂຕຂະໜາດເລີຍ ແຕ່ວ່າຍັງບໍ່ໝົດເນາະ. ຍັງບໍ່ໝົດ ດຽວກໍຈະມີຂະໜົມອົບ. ມີຂະໜົມອົບ ມານຳສະເໜີອີກ. ດຽວແພນທີນຈັດໂຕະຮັບຂະໜົມອົບກ່ອນ. ເຫຼືອຈະເອົາຂະໜົມອົບ. ດຽວແຍກໄປກ່ອນ. ດຽວໄປຕັກກະແລັມມາໃສ່. ໄດ້ ຖືວ່າມີຄວາມລົງໂຕທຸກຢ່າງເລີຍ. ແລະນອກຈາກນັ້ນ ນອກຈາກປະເພດແບບນີ້ອີກແລ້ວ ເຮົາຍັງມີອີ່ຫຍັງທີ່ຈຸດເດັ່ນອີກບໍ່? ຈຸດເດັ່ນຂອງເຮົາ ປະເພດກ່ຽວກັບເປັນຂະໜົມ ເມນູຂອງຫວານ ອາຫານ ປະມານແບບນີ້. ຈຸດເດັ່ນຂອງເຮົາ ນອກຈາກພວກເຄື່ອງດື່ມອາຫານນີ້ຫວາ ເອື້ອຍຄິດວ່າເນາະ ຈຸດເດັ່ນຂອງຮ້ານເອື້ອຍແມ່ນບ່ອນຖ່າຍຮູບ. ບ່ອນຖ່າຍຮູບ ອັນນີ້ຄືຕົງໆເລີຍ. ອັນນີ້ຕົງໆ ເພາະວ່າສ່ວນຫຼາຍເຫັນເດັກນ້ອຍມາເນາະ ດີໃຈ. ອັນນີ້ບໍ່ໄດ້ແມ່ນຫຍັງດອກ ດີໃຈທີ່ວ່າຜົນຕອບຮັບຄ່ອນຂ້າງດີ. ໂດຍ. ເວລາມາເຫັນຮ້ານເຮົາແລ້ວ ອາຫານມາບໍ່ສົນໃຈເທື່ອ ຖ່າຍຮູບກ່ອນ. ອັນແລ້ວບາງເທື່ອກະແລັມຈົນເປື່ອຍກໍມີຫັ້ນນະ. ກໍວ່າ ກິນກ່ອນເດີ. ນີ້ບາງເມນູເຮົາຕ້ອງໄດ້ແນະນຳວ່າຕ້ອງກິນຮ້ອນໆເນາະ. ເສີບມາລົງແລ້ວກິນເລີຍຊີ້ນະ. ບາງຄົນກໍເຈົ້າຖ່າຍຮູບແລ້ວມັນເຢັນຊີ້ນະ. ອໍ ຕ້ອງໄດ້ລ້າງ. ອັນນີ້ມາລະ ມາແລ້ວ. ອັນນີ້ໜ້າຕາຈະເປັນປະມານນີ້ເນາະ. ວ້າວ. ອັນນີ້ມັນຈະຮ້ອນໜ້ອຍໜຶ່ງ ເພາະມັນຢູ່ໃນເຕົາອົບ. ໂດຍ. ແລ້ວເຮົາກໍມາຕັກກະແລັມໃສ່ເນາະ. ອັນນີ້ເຂົາເອີ້ນວ່າ puff over pancake. Puff over pancake. ແມ່ນ puff over. ເປັນຫຍັງຂ້ອຍເອີ້ນວ່າ puff over pancake? ເພາະວ່າເຮົາໃຊ້ແປ້ງພັບໃນການອົບ ອົບຮ້ອນໆ. ທີ່ຈິງພັບສ່ວນຫຼາຍເຂົາເຈົ້າຈະໄປເຮັດຂອງຄາວ ແຕ່ເຮົາມາເຮັດຂອງຫວານ. ແມ່ນ ເນາະ ຄ້າຍໆໂຣຕີ ແຕ່ວ່າອັນນີ້ຂອງໂຣຕີຝຣັ່ງວ່າຊັ້ນຊະເນາະ. ລັກສະນະແບບວ່າຈັ່ງຊັ້ນ ແລ້ວກໍຕົກແຕ່ງດ້ວຍໄອສຄຣີມ ກຣີນທີ ແລ້ວກໍໝາກໄມ້. ແລ້ວທັອບປິ້ງນີ້ມີຫຍັງແດ່? ທັອບປິ້ງນີ້ກໍຈະແມ່ນມີໝາກກ້ວຍເນາະ ແລ້ວກໍກີວີ ແລ້ວກໍໝາກຣາສເບີຣີ. ຖ້າສົມມຸດວ່າເຮົາມີລະດູສະຕໍເບີຣີນີ້ ເຮົາຈະໃສ່ສະຕໍເບີຣີສົດໃສ່. ເພື່ອຫຍັງ? ເພື່ອການລ່ຽນ. ເວລາກິນຫວານເຂົ້າໄປ ເຮົາຕ້ອງຕັດດ້ວຍໝາກໄມ້ສົດ. ແມ່ນແລ້ວ ມີຄວາມເກໄກ່ອີ່ຫຼີ. ດຽວໄປທິນລອງຊິມເບິ່ງກ່ອນຊະ. ມາແລ້ວ ມາແລ້ວ. ນີ້ຄືເປັນອີ່ຫຍັງທີ່ແບບແປກຫູແປກຕາສຳລັບແພນທີນຫຼາຍເນາະ. ດຽວຊິມກ່ອນຊະ. ແລ້ວກະແພນທີນຕັກກະແລັມໃສ່ບາດນີ້. ກ່ຽວ ຕ້ອງ ໄດ້ບອກຂັ້ນຕອນໃນການກິນໜ້ອຍໜຶ່ງ. ເປັນແນວໃດ? ເອີຍ ຄັກວ່ະ. ແບບເອົາງ່າຍໆ ຄືແບບຮ້ານເອື້ອຍມີລູກຫຼິ້ນນະ. ມັນມີ ມັນມີອີ່ຫຍັງຫຼາຍຢ່າງກວ່າທີ່ມາການກິນອີກ. ແມ່ນໆ ຈັ່ງຊີ້ແຫຼະ ມັນເຮັດໃຫ້ບໍ່ໜ້າເບື່ອ. ເວລາໝູ່ມາແລ້ວມັນກໍຮູ້ສຶກວ່າມີນັ້ນມີນີ້. ດຽວແມ່ນໃຜຄືມາແລ້ວ ແລ້ວບໍ່ຮູ້ວ່າຊິກິນຈັ່ງໃດເນາະ ຖາມເອື້ອຍເພິ່ນກ່ອນ. ບໍ່ ເດັກນ້ອຍເຂົາເຈົ້າຈະແນະນຳຢູ່. ເວລາກິນອິດຕາລຽນໂຊດາຫຍັງຄືກັນ ແຮງລູກຫຼິ້ນຫຼາຍໂຕນັ້ນ. ໂອ້ໂຫ ຄືແບບອິດຕາລຽນໂຊດານີ້ແບບຈະມີລູກຫຼິ້ນກວ່ານີ້ອີກ ຫຼາຍ. ປົກກະຕິຮ້ານອື່ນນີ້ປະສົມມາຮຽບຮ້ອຍເນາະ ຂອງເອື້ອຍຈະແຍກສີ່ສ່ວນປະສົມ. ດຽວໆ ສີ່ສ່ວນປະສົມ ອອກໃຫ້. ໂອ້ໂຫ ແລ້ວແຕ່ວ່າ ໂອເຄ ຄົນມັກໃສ່ໂຊດາຫຼາຍ ໃສ່ຊີຣັບໜ້ອຍ ໃສ່ນ້ຳຕານຕື່ມຊີ້ນະ. ເອື້ອຍກໍເລີຍແຍກເລີຍວ່າ ໂອເຄ ຜູ້ໃດມັກກິນແນວໃດ ແລ້ວກໍໃສ່ເອງ. ໂອເຄ ອັນນີ້ຂາຍດີສຸດ ໆ ສຸດໆເລີຍເນາະ. ຄືແມ່ນໃຜມາແລ້ວຕ້ອງສັ່ງ. ດຽວນີ້ເທຣນກຳລັງມາເລື່ອງຊາໂຄໂທສ. ວ້າວ ໂທສອາຫານ. ດຽວແນະນຳກັນກ່ອນເລີຍ. ສີສົ້ມໆແມ່ນຫຍັງ? ສີສົ້ມໆ ສີສົ້ມໆແມ່ນນ້ຳຊອສຊາໄທ. ຊອສຊາໄທ. ຊາໄທ. ເປັນຊາ ຊາໄທ ຊາໄທ ຊາແດງເຮົານີ້ ທີ່ເຂົາເຈົ້າເອົາມາເຮັດເປັນເຄື່ອງດື່ມ. ແມ່ນ ທີ່ປະສົມເຄື່ອງດື່ມໃຫ້ແມ່ນບໍ່? ທີ່ເຂົາເຈົ້າມາປະສົມເຄື່ອງດື່ມ ເປັນຊາບັກນາວ ຊານົມອີ່ຫຍັງນີ້ນະ. ໂດຍ ເຮົາມາເຮັດເປັນຊອສ. ອໍ ເພາະວ່າມັນຈະເຂົ້າກັນກັບອັນນ່າ ໂຕເຂົາເອີ້ນວ່າຊາໂຄເນາະ ກັບກະແລ້ວານີລາ. ໂດຍ ລອງຊີມເບິ່ງ. ດຽວລອງເບິ່ງວ່າມັນຈະເຂົ້າກັນຂະໜາດໃດ. ມັນຈະກອບໆ ມານອກ ມັນຈະນຸ້ມໃນປານໜຶ່ງ. ອັນນີ້ຄືແບບ ຈ້ຳເລີຍແພນ. ຈ້ຳເລີຍ. ແມ່ນ ຈ້ຳແລ້ວກໍຕາມດ້ວຍໄອສຄຣີມ. ສະແດງວ່າຕ້ອງໄດ້ກຽມບ່ວງໄວ້ກ່ອນ. ແມ່ນ ກິນອັນນີ້ເຂົ້າໄປແລ້ວກໍຕ້ອງກິນອັນນັ້ນ ກະແລ້ມຕາມ. ອັນນີ້ເປັນຫວັດຊື່ໆເດ້ນີ້ ບໍ່ໄດ້ກິນນຳ. ເປັນແນວໃດ? ມັກອະ ສົມກັບການຂາຍດີອີ່ຫຼີ. ຄືແບບມັນບໍ່ຫວານ ຄືແພນທິນເປັນຄົນທີ່ມັກກິນຂອງຫວານແຕ່ບໍ່ຫວານ. ຫຼາຍລູກຄ້າຈະຖາມວ່າ ມີຂອງຫວານທີ່ບໍ່ຫວານບໍ່? ເອື້ອຍກໍຕອບຍາກ ແລ້ວແຕ່ວ່າເລເວວຂອງຄວາມຫວານເຈົ້າແມ່ນຫຍັງຫັ້ນນະ ແມ່ນເທົ່າໃດ. ແຕ່ສຳລັບເອື້ອຍ ເອື້ອຍບໍ່ຫວານແມ່ນສ່ຳນີ້ ແຕ່ຖ້າພວກເຈົ້າກິນບໍ່ຫວານສ່ຳເອື້ອຍກໍຖືວ່າບໍ່ຫວານ. ແຕ່ວ່າໂຕນີ້ຄືແພນທິນຢາກແນະນຳອີ່ຫຼີ. ອັນນີ້ແມ່ນຫຍັງເກາະ? ອັນນີ້ເຂົາເອີ້ນວ່າອັນນ່າ ຊາໂຄໂທສ. ຊາໂຄໂທສນັ້ນເອງເນາະ ຄືຈະມີຊອສ ມີກະແລ້ມ ມີແປ້ງຂະໜົມປັງທີ່ປະສົມຊາໂຄ. ແມ່ນ ປະສົມຊາໂຄ. ຄືທຸກຢ່າງນີ້ແມ່ນເຮົາເຮັດເອົາເອງ ລວມເຖິງຂະໜົມປັງທີ່ມາໃນນີ້ພ້ອມ. ແມ່ນ ໂຮມເມດໝົດ. ອໍ ເນາະ ຄືແບບ ເຮີ້ຍ ມັນລົງໂຕອີ່ຫຼີ ແລະບອກໄວ້ກ່ອນເລີຍວ່າ ທີນໄດ້ຊິມ ແລະຮັບປະກັນເລີຍວ່າບໍ່ຫວານຈົນລ່ຽນ. ຄືເປັນຂອງຫວານຢູ່ ແຕ່ແບບມັນຫວານແຄ່ໜ້ອຍດຽວ. ສຳລັບແມ່ນໃຜທີ່ແບບ ຄືມັກຫວານໆຈັ່ງຊີ້ ກໍສາມາດສັ່ງເອື້ອຍເພິ່ນໄດ້ເນາະ. ແມ່ນ ເພີ່ມຄວາມຫວານໄດ້. ແມ່ນ ເພີ່ມຫວານໄດ້ ແຕ່ວ່າຄັນແມ່ນໃຜທີ່ຕ້ອງການຄວາມຫວານໃນລັກສະນະທີ່ແບບບໍ່ຫວານຫຼາຍແບບນີ້ເນາະ ແພນທິນແນະນຳ. ແມ່ນແລ້ວເນາະ ຊຶ່ງໃນມື້ນີ້ແພນທິນບໍ່ໄດ້ມາມືເປົ່າ ມີຂອງຢັ້ງຢືນມາໃຫ້ພ້ອມ. ໂອ້ ນີ້ ນີ້ກໍຄືເປັນສິ່ງທີ່ເອີ້ນໄດ້ວ່າໃບຢັ້ງຢືນຈາກທາງເຊວຊວນຊິມເນາະ ວ່ານີ້ຄືເປັນເມນູທີ່ເດັດ ແລະກະແຊບຖືກໃຈອີ່ຫຼີເລີຍເນາະ. ອັນນີ້ຂໍມອບໃຫ້ເອື້ອຍເລີຍ. ຂອບໃຈຫຼາຍໆ. ໂດຍ ແລະຢາກຈະຝາກຕື່ມໄວ້ເລີຍເນາະ ຄືແມ່ນໃຜທີ່ສົນໃຈປະເພດຂອງຫວານ ເຄື່ອງດື່ມ ແລະກະຢາກຈະມານັ່ງຊິວໃນບັນຍາກາດສະໄຕທີ່ແບບຖ່າຍຮູບກໍໄດ້ ຄືເອື້ອຍເວົ້າແຫຼະວ່າ ທຸກຄົນມາຕ້ອງຖ່າຍຮູບ ແລ້ວຮູບທີ່ແພນທິນເຫັນປະຈຳຢູ່ໜ້າຮ້ານກັບປະຕູແດງ ອັນນີ້ຄືເຫັນທຸກຮູບເລີຍ ແມ່ນໃຜມາ. ແມ່ນແລ້ວ ລວມໄປເຖິງໄດ້ຍິນວ່າມີຮອດດາລາໄທມາພ້ອມແມ່ນບໍ່? ກໍມີຢູ່ໄດ໋ ບາງເທື່ອເຮົາກໍບໍ່ທັນເຫັນ ແບບເຂົາເຈົ້າກໍເນາະ ມາແບບມາສ່ວນຕົວ. ໂດຍ ຫຼາຍໆຄົນ. ຖືວ່າຟຸກມາ ແລ້ວເຮົາກໍ ມາແລ້ວກໍຈະຄອມເມັນ ເຮົາກໍໄດ້ຮູ້ສຶກດີໃຈ. ອ່າຮະ ໄດ້ເນາະ ກໍຖືວ່າໂອເຄເລີຍ ແລ້ວກໍຢາກຈະໃຫ້ເອື້ອຍຝາກເຖິງທ່ານຜູ້ຊົມທີ່ກຳລັງຮັບຊົມ. ເຈົ້າ ອັນນ່າ ກໍຢາກຂໍຝາກຮ້ານນ້ອຍໆຮ້ານໜຶ່ງເນາະ ທີ່ຈັ່ງໃດ ຢາກນຳສະເໜີສິ່ງອີ່ຫຍັງທີ່ມັນແປກໃໝ່ ແລ້ວກະມີຄວາມແຕກຕ່າງຈາກອັນຮ້ານອື່ນທີ່ເຂົາເຈົ້າໄດ້ນຳສະເໜີເນາະ ຢາກຝາກໄວ້ແດ່ ແລ້ວກະຜູ້ໃດທີ່ກິນເຂົ້າແລ້ວຢາກກິນຂອງຫວານແຊບໆ ມາກັບໝູ່ກັບຄູ່ ບັນຍາກາດທີ່ເປັນກັນເອງເນາະ ບັນຍາກາດແບບເປັນຄືບ້ານ ບໍ່ຕ້ອງເຂົ້າມາແລ້ວຢາກຜ່ອນຄາຍ ກະເຊີນທີ່ອັນຮ້ານ Under the Tree ເຮົາເນາະ. ເຈົ້າ ເຈົ້າ ເນາະ ຝາກໄວ້ກັນຕື່ມກັນແລ້ວກັນ. ສຳລັບແມ່ນໃຜທີ່ສົນໃຈມາໄດ້ເນາະ ຮ້ານຂອງເພິ່ນບໍ່ໃກ້ບໍ່ໄກ ຊຶ່ງແພນທິນບອກໄປແລ້ວຕັ້ງແຕ່ຕົ້ນລາຍການເລີຍ ແລ້ວກະສາມາດທີ່ຈະມາໄດ້ ຫຼືໂທສອບຖາມກ່ອນກໍໄດ້ເນາະ ທີ່ເບີປາກົດຂຶ້ນຢູ່ໜ້າຈໍໃນຕອນນີ້. ເອົາລະ ສຳລັບໃນຕອນນີ້ແພນທິນຕ້ອງຂໍຂອບໃຈຫຼາຍໆ ໂອ້ຍ ທີ່ມາແນະນຳເມນູທີ່ຖືກໃຈຂະໜາດນີ້ເນາະ. ເອົາເປັນວ່າຝາກໄວ້ເນາະ ແມ່ນໃຜສົນໃຈມາໄດ້ທີ່ Under the Tree ເນາະ. ສຳລັບໃນມື້ນີ້ແພນທິນ ເຂົາຕ້ອງຂໍລາກັນໄປກ່ອນແລ້ວ ພົບກັນໄດ້ໃໝ່ໃນອາທິດໜ້າເນາະ. ສຳລັບມື້ນີ້ສະບາຍດີ. ສະໜັບສະໜູນໂດຍ